ກອງປະຊຸມສ່ອງແສງວຽກງານຕິດຕາມກວດກາຂອງພັກປະຈຳໄຕມາດ 1 ແລະ ທິດທາງແຜນການປະຈຳໄຕມາດ 2 ປີ 2025 ຂອງຄະນະກວດກາພັກກະຊວງປ້ອງກັນຄວາມສະຫງົບ ໄດ້ຈັດຂຶ້ນໃນວັນທີ 10 ເມສາ 2025 ເປັນປະທານໂດຍສະຫາຍ ພົນຈັດຕະວາ ແອນ ອຸ່ນອະນົງນຸດ ຮອງປະທານກວດກາພັກກະຊວງປ້ອງກັນຄວາມສະຫງົບ, ເລຂາຄະນະພັກ, ຮອງຫົວໜ້າກົມໃຫຍ່ສັນຕິບານ, ມີຄະນະກວດກາພັກ, ປະທານກວດກາ ແລະ ຄະນະກວດກາພັກກົມກອງອ້ອມຂ້າງກະຊວງປ້ອງກັນຄວາມສະຫງົບເຂົ້າຮ່ວມ. ໃນກອງປະຊຸມໄດ້ຮັບຟັງການຜ່ານຮ່າງບົດສະຫຼຸບການເຄື່ອນໄຫວຕິດຕາມກວດກາຂອງພັກປະຈຳໄຕມາດ 1 ແລະ ທິດທາງແຜນການປະຈຳໄຕມາດ 2 ປີ 2025. ຈາກນັ້ນ, ຕາງໜ້າຄະນະພັກແຕ່ລະກົມກອງອ້ອມຂ້າງກະຊວງປ້ອງກັນຄວາມສະຫງົບ ກໍໄດ້ລາຍງານການເຄື່ອນໄຫວວຽກງານກວດກາພັກພາຍໃນກົມກອງຂອງຕົນແຕ່ລະໄລຍະ ເປັນຕົ້ນ ແມ່ນດ້ານດີຜົນງານທີ່ເຮັດໄດ້ ເຊັ່ນ ວຽກງານສຶກສາອົບຮົມການເມືອງນຳພາແນວຄິດ, ການນຳພາປັບປຸງກົງຈັກການຈັດຕັ້ງ, ວຽກງານຕິດຕາມຂອງພັກ, ວຽກງານກວດກາຂອງພັກ, ການນຳພາວຽກງານວິຊາສະເພາະຕາມພາລະບົດບາດ. ພ້ອມນີ້ຍັງໄດ້ສັງເກດຕີລາຄາດ້ານອ່ອນ, ຂໍ້ຄົງຄ້າງ ແລະ ບົດຮຽນທີ່ຖອດຖອນໄດ້ ເພື່ອນຳໄປປັບປຸງແກ້ໄຂ ແລະ ຈັດຕັ້ງປະຕິບັດໃນຕໍ່ໜ້າໃຫ້ມີຜົນສຳເລັດ. ໂອກາດດັ່ງກ່າວນີ້, ສະຫາຍ ພົນຈັດຕະວາ ແອນ ອຸ່ນອະນົງນຸດ ໄດ້ສະແດງຄວາມຍ້ອງຍໍຊົມເຊີຍຜົນງານທີ່ຍາດມາໄດ້ ແລະ ເນັ້ນໜັກໃຫ້ຄະນະພັກແຕ່ລະຂັ້ນ ສືບຕໍ່ສຶກສາອົບຮົມສະມາຊິກພັກ, ນາຍ ແລະ ພົນຕຳຫຼວດທີ່ຢູ່ພາຍໃຕ້ການນຳພາຊີ້ນຳຂອງຕົນໃຫ້ເປັນປົກກະຕິຕໍ່ເນື່ອງ ເພື່ອເຮັດໃຫ້ສະມາຊິກພັກມີແນວຄິດອຸ່ນອຽງທຸ່ນທ່ຽງ, ສຸມໃສ່ຕິດຕາມກວດກາການຈັດຕັ້ງພັກລັດແຕ່ລະຂັ້ນ ເພື່ອປ້ອງກັນສະກັດກັ້ນບໍ່ໃຫ້ເກີດມີປາກົດການຫຍໍ້ທໍ້ຂຶ້ນຢູ່ໃນກົມກອງຂອງຕົນ.